ໂດຍ ສະບາຍດີແກ້ວ. ສະບາຍດີ. ສະບາຍດີ. ເປັນຈັ່ງໃດ ສະບາຍດີຢູ່ເນາະຊ່ວງນີ້ເນາະ? ດີຢູ່ ເຂົ້າປີໃໝ່ ຍັງໂອເຄ ເນາະ. ວຽກຫຼາຍບໍ່ອ້າຍຊ່ວງນີ້? ກໍເລີ່ມຫຼາຍ ຄິດວ່າມັນກໍຕໍ່ເນື່ອງມາຈາກປີກາຍ. ເນາະ ມື້ນີ້ຮູ້ສຶກດີໃຈທີ່ວ່າໄດ້ອ້າຍແກ້ວໃຫ້ກຽດມາໃຫ້ສຳພາດໃນ EP ທຳອິດຂອງຊ່ອງເຮົາ. ຄັນຊັ້ນຈະໄປສົນທະນາກັນໃນເລື່ອງລາວຂອງຄວາມເປັນຜູ້ນຳ ແລະ ການບໍລິຫານຈັດການເນາະ. ຢາກໃຫ້ອ້າຍແກ້ວຊ່ວຍແນະນຳຕົນເອງ ແລະ ກະແນະນຳກ່ຽວກັບ 108 ຈັອບ. ເຈົ້າ ກະສະບາຍດີເນາະ ຜູ້ຕິດຕາມລາຍການຂອງພວກເຮົາ. ອາດຈະຫວັງວ່າວິດີໂອນີ້ຍັງຊິຢູ່ໄປອີກດົນໆ. ກະຊື່ແກ້ວ ວິສຸກ ດາລາສານ ເປັນຜູ້ກໍ່ຕັ້ງ ແລະ ກະຜູ້ບໍລິຫານຢູ່ 108 ຈັອບ ຊຶ່ງເຮົາເລີ່ມມາຕັ້ງແຕ່ 2011 ເນາະ ແຕ່ທ້າຍປີ 2011 ຕໍ່ໃສ່ 12 ຫັ້ນ ເຮົາກໍເຮັດ 108 ຈັອບຫັ້ນແຫຼະ ມາຕັ້ງແຕ່ນັບມາຮອດນີ້ກໍ 10 ກວ່າປີ. ຊ່ວງ 2011 2012 ນະ ຊ່ວງນັ້ນກໍພໍດີນ້ອງຈົບມາພໍດີ ກະຈົບມາກໍເຫັນ 108 ຈັອບ ກໍອາໄສອ່ານວາລະສານ 108 ຈັອບ ໃນການຊອກຫາວຽກຢູ່ເດ້ເນາະ. ແລ້ວສຳລັບອ້າຍແກ້ວ ແມ່ນຫຍັງທີ່ເປັນແຮງບັນດານໃຈສຳລັບອ້າຍໃນການສ້າງ 108 ຈັອບຂຶ້ນມາ? 108 ຈັອບຫັ້ນ ແຕ່ກີ້ອ້າຍກໍເລີ່ມເຮັດທຸລະກິດນ້ອຍໆເນາະ ເລີ່ມປະກາດຮັບພະນັກງານຕາມໜ້າໜັງສືພິມ ແລ້ວເຮົາກໍຮູ້ສຶກວ່າມັນກໍເປັນໂຈດໜຶ່ງທີ່ຢູ່ບ້ານເຮົາທີ່ຍັງບໍ່ສາມາດເຊື່ອມຈອດລະຫວ່າງຜູ້ຊອກວຽກ ນັກສຶກສາຈົບໃໝ່ແບບວັດຕອນນັ້ນກັບອັນບັນດາບໍລິສັດທີ່ເຂົາເຈົ້າຢາກຮັບພະນັກງານ. ແລ້ວເຮົາກໍລອງໂຕເຮົາເອງ ລອງເປັນຜູ້ປະກາດ ແລ້ວເຮົາກໍເບິ່ງໄປ ແລ້ວມັນກໍມີແນວທີ່ຊິປັບປຸງໄດ້ ແລ້ວມັນກໍຖືກໂອກາດ. ຄັນວັດຈື່ໄດ້ ຍຸກນັ້ນກໍຖືກຊ່ວງອິນເຕີເນັດເລີ່ມເຂົ້າມາໃນຊີວິດຫຼາຍຂຶ້ນ ຊຶ່ງຢູ່ປະເທດອື່ນມັນເປັນມາໄດ້ໄລຍະໜຶ່ງແລ້ວ. ແລ້ວເຮົາກໍຄິດວ່າບົດບາດຂອງສື່ອອນລາຍນີ້ນະ ມັນຄືຊິສູງຂຶ້ນ ໂດຍທີ່ ແລ້ວມັນໄປໄດ້ກວ້າງຂວາງກວ່າໜັງສືພິມ ເພາະວ່າສະໄໝນັ້ນກ່ອນເຮົາຊິເລີ່ມ 108 ມັນກໍມີໜັງສືພິມແຫຼະເປັນຕົວຫຼັກ. ເຮົາກໍເລີຍອັນທົດລອງດ້ວຍການທີ່ເປີດໂຕ ຄືວັດເວົ້າແຫຼະ ກໍເປັນວາລະສານ ເປັນວາລະສານລາຄາຖືກໆດອກ ກໍແຈກຢາຍກັນທົ່ວໆໄປ ແລ້ວກໍໄລຍະຕໍ່ມາກໍແຈກຢາຍຟຣີຊ້ຳ. ກໍຖາມວ່າແຮງຈູງໃຈກໍຄືເຫັນໂອກາດທາງທຸລະກິດ ເຫັນໂອກາດແກ້ໂຈດທາງສັງຄົມ ທຸລະກິດ ເຈົ້າຂອງທຸລະກິດທັງຫຼາຍກໍໜ້າຈະງ່າຍຂຶ້ນ ແກ້ໄຂໃຫ້ຜູ້ທີ່ຈົບວຽກນີ້ກໍມີທາງເລືອກ. ຄືແຕ່ກີ້ສະໄໝນັ້ນເຮົາເບິ່ງໜັງສືພິມ ຄັນຜູ້ໃດທັນເຂົ້າໜັງສືພິມໃດກໍເຫັນແຕ່ເທົ່ານັ້ນວຽກເນາະ. ແຕ່ວ່າເວລາເຮົາທ້ອນມັນມາໃສ່ເວັບນີ້ນະ ມັນມີໃຫ້ເຮົາບ່ອນດຽວ ແລ້ວມັນທ້ອນເຫັນເບິດເລີຍ ເຮົາກໍເລີຍໄດ້ຄ່ອຍໆສ້າງມາ. ຍາກບໍ່ອ້າຍ ຈຸດເລີ່ມຕົ້ນ? ທຸລະກິດຫັ້ນມັນກໍຊິຍາກ ແລ້ວກໍບໍ່ຕ່າງຫຍັງກັບເຮົາເຮັດສິ່ງໃໝ່ໆຫຼາຍເລື່ອງໃນຊີວິດ ມັນກໍບໍ່ມີຫຍັງງ່າຍ. ແຕ່ວ່າຄວາມຍາກບໍ່ໄດ້ໝາຍເຖິງມັນບໍ່ຢາກເຮັດ ຄວາມຍາກມັນກໍເປັນສ່ວນໜຶ່ງຂອງການເຮັດວຽກຫັ້ນ ແຕ່ວ່າເປົ້າໝາຍເຮົາຕ້ອງຈະແຈ້ງເດ້ ຕອນເຮົາເຮັດເນາະ ເພື່ອໃຫ້ມັນໄປຮອດເປົ້າ. ຄວາມຍາກມັນກໍເປັນຍາກກັບມ່ວນ ກັບເມື່ອຍ ມັນກໍປົນກັນເບິດຢູ່ຫັ້ນແຫຼະ. ປົກກະຕິມັນກໍບໍ່ມີຫຍັງງ່າຍ ຄ້າຍໆກັນກັບຖາມວ່າ ເວລາວິສະວະກອນຂົວທາງ ເວລາເຂົາເຈົ້າໄປແປງທາງກັບໄປເປີດທາງໃໝ່ຫັ້ນນະ ມັນກໍຄວາມຍາກງ່າຍກໍຊິຕ່າງກັນ. ເຮົາກໍຊິຄ້າຍໆກັນ ເພາະສະນັ້ນມັນບໍ່ໄດ້ມີໃຜຖາງທາງແລ້ວມາກ່ອນເດ້ ມັນກໍເລີຍຊິຍາກໃນມຸມນັ້ນ. ເພາະວ່າກໍຊິຖາມວ່າຍາກ ຢາກຖາມໄປແກ້ວຕໍ່ຈຸດນີ້ວ່າ ແນ່ນອນຍຸກສະໄໝນັ້ນມັນຕ່າງຈາກຍຸກສະໄໝນັ້ນຫຼາຍເນາະ. ສະນັ້ນຄວາມທ້າທາຍ ນະ ຈຸດນັ້ນນະ ເວລາທີ່ວ່າອ້າຍແກ້ວເລີ່ມເຮັດ 108 ຈັອບຫັ້ນນະ ມີຄວາມທ້າທາຍຫຍັງແດ່? ຄວາມທ້າທາຍຕອນນັ້ນຫວາ ກະຄວາມທ້າທາຍທີ່ບໍ່ວ່າຍຸກໃດສະໄໝໃດ ກໍແມ່ນເລື່ອງເວລາເຮົາເຮັດຫຍັງໃໝ່ ເຮົາຕ້ອງສື່ສານກັບກຸ່ມທີ່ຊິເປັນຜູ້ໃຊ້ບໍລິການເຮົາ ບໍ່ວ່າຊິເປັນ ຄັນໃນກໍລະນີຂອງ 108 ຈັອບ ກໍແມ່ນກຸ່ມຜູ້ປະກາດວຽກທີ່ເຂົາເຈົ້າບໍ່ລຶ້ງ ເຂົາບໍ່ຄຸ້ນເຄີຍ ເຂົາເຄີຍຢູ່ນຳໜັງສືພິມ ເຮັດຈັ່ງໃດເຮົາຊິເຊີນຊວນໃຫ້ເຂົາເຈົ້າເຂົ້າມາລອງໃຊ້ເຮົາໄດ້. ແລ້ວກໍກຸ່ມຜູ້ຊອກວຽກທີ່ເຊັ່ນດຽວກັນ ທີ່ວ່າເຂົາເຈົ້າບໍ່ເຄີຍຊອກ ຫຼືວ່າຍຸກນັ້ນຍັງຕິດປະກາດວຽກຕາມຕົ້ນໄມ້ຢູ່ ແລ້ວເຮົາເຮັດຈັ່ງໃດຊິໃຫ້ເຂົາເຈົ້າຮູ້ສຶກວ່າລອງໃຊ້ວິທີໃໝ່ ອັນນັ້ນແມ່ນຄວາມທ້າທາຍຕອນນັ້ນແຫຼະ. ແລະຕອນປັດຈຸບັນນະ ທຽບໃສ່ປັດຈຸບັນກັບນະອະດີດ ມັນມີການປ່ຽນແປງຫຼາຍໜ້ອຍສ່ຳໃດ? ກະຍາມເຮົາເລີ່ມຫັ້ນ ເຟສບຸກກະຍັງໃໝ່ ທຸກຢ່າງຍັງໃໝ່. ຄວາມສະດວກກະແມ່ນວ່າ ເຮົາຄ້າຍໆເຕີບໃຫຍ່ໄປຕາມກະແສຂອງໂຊຊຽວມີເດຍ. ຄົນທີ່ເຂົ້າມາໃນເຟສບຸກປຶບ ເຂົາກະຊິເຫັນເຮົາງ່າຍ. ແຕ່ວ່າຕອນນີ້ຫັ້ນແມ່ນມັນມີໂຕທີ່ມາຍາດຄວາມສົນໃຈຂອງເຮົາຫຼາຍເນາະ ເຮັດໃຫ້ສື່ສານທາງຊ່ອງທາງເຟສບຸກ ຫຼືໂຊຊຽວມີເດຍທົ່ວໄປນີ້ອາດຈະບໍ່ພຽງພໍ. ກະຄວາມທ້າທາຍຍາມນີ້ແມ່ນຊິໄປໃນແນວນັ້ນ. ທ້າທາຍຕອນນັ້ນມັນເຮັດຈັ່ງໃດຄົນຊິຮູ້ເຮົາ ຄົນຊິລອງໃຊ້ເຮົາ. ທ້າທາຍຕອນນີ້ກໍຄືເຮັດຈັ່ງໃດມັນຊິໃຫຍ່ໄປກວ່ານີ້ ໃຫ້ມັນເຕີບໂຕໄປກວ່ານີ້ ບໍ່ໃຫ້ມັນຖົດຖອຍ. ຄວາມທ້າທາຍມັນຕ່າງກັນເນາະ. ໂອເຄ ດຽວເຮົາຈະມາເວົ້າເລື່ອງອະນາຄົດ ແຕ່ວ່າກ່ອນຊິໄປເລື່ອງໃນອະນາຄົດ ຢາກຖາມອ້າຍແກ້ວ ເພາະວ່າເຮົາກຳລັງລົມກັນໃນເລື່ອງຂອງ leadership ເນາະ ເພາະວ່າຄວາມເປັນຜູ້ນຳ ແລະ ການບໍລິຫານຈັດການ. ໃນມຸມຂອງອ້າຍແກ້ວລະ ອ້າຍແກ້ວນິຍາມຄຳວ່າພາວະຄວາມເປັນຜູ້ນຳຂອງໄວ້ແນວໃດແດ່? ມັນກະບໍ່ເຄີຍຄິດມານິຍາມຫຍັງດອກ ແຕ່ວ່າອັນສຳຄັນແມ່ນຄືເຮົາເວົ້າກັນເມື່ອກີ້ນີ້ ເມື່ອເຮົາຕັດສິນໃຈຊິລິເລີ່ມການເດີນທາງຫັ້ນນະ ຄຳວ່າຜູ້ນຳກໍຄືເຮົາເອງຕ້ອງຊັດເຈນຂະໜາດ ຊັດເຈນໃນສິ່ງທີ່ ໃນ vision ໃນເປົ້າໝາຍທີ່ເຮົາຊິໄປຫັ້ນ ວ່າເຮົາຊິໄປໃສ ໂຕນັ້ນຫັ້ນ ກ່ອນອື່ນເຮົາຕ້ອງຊັດເຈນ ລະໂດຍສະເພາະທຸລະກິດທີ່ເຮົາເຮັດ ມັນເປັນທຸລະກິດທີ່ບໍລິການ ມັນຈັບຕ້ອງບໍ່ຄ່ອຍໄດ້ ລະການເຮັດຈັ່ງໃດໃຫ້ທີມງານ ທີມທີ່ເຮັດວຽກນຳກັນນີ້ນະ ໄດ້ເຂົ້າໃຈເຖິງທິດທາງເຮົາ ລະເພາະສະນັ້ນການສື່ສານເນາະ communication ໂຕນັ້ນຫັ້ນສຳຄັນ ວ່າເຂົາເຈົ້າຊິໄປໃສນຳເຮົາ ລະກະເຮັດຈັ່ງໃດເຮົາຊິໃຫ້ສິດໂອກາດກັບຜູ້ທີ່ເປັນພະນັກງານນີ້ນະ ມີຊ່ອງວ່າງໃຫ້ເຂົາເຈົ້າໄດ້ເຕີບໃຫຍ່ ລະກະໄດ້ນຳສະເໜີວິທີການແກ້ບັນຫາຂອງເຂົາເຈົ້າ ໂດຍທີ່ເຂົາຕ້ອງເຂົ້າໃຈທິດທາງເຮົາຊິໄປ. ອັນນັ້ນຫັ້ນໜ້າຈະຄິດວ່າສຳຄັນໃນແງ່ທີ່ວ່າພາວະຜູ້ນຳທີ່ຕ້ອງເຮັດໃຫ້ທີມງານເຫັນ ແລ້ວກະຄວາມຮັບຜິດຊອບເນາະ ອັນມັນກະທົ່ວໆໄປຫັ້ນແຫຼະ ຄວາມຮັບຜິດຊອບຢູ່ຫັ້ນ ມັນກະສ່ວນໜຶ່ງທີ່ການເປັນຜູ້ນຳ ເຈົ້າຕ້ອງຮັບຜິດຊອບຕໍ່ທີມງານ ຕໍ່ສັງຄົມ ຕໍ່ລູກຄ້າ ສິ່ງເຫຼົ່ານັ້ນຫັ້ນ ມັນກະຊິລວມມານຳກັນເບິດ ແລ້ວມັນກະຈັ່ງຄ່ອຍຊິຖ່າຍທອດອອກມາເປັນທິດທາງທີ່ເຮົາຊິໄປ ເພາະວ່າເຮົາເຮັດໃນສິ່ງທີ່ເຮົາຄິດວ່າເຮົາເຮັດໃຫ້ສັງຄົມໂດຍລວມດີຂຶ້ນ. ເພາະສະນັ້ນພາບທັງສິ້ນນີ້ເຮົາຊິສື່ສານດີຂຶ້ນ. ສຳລັບເຮົາກະແນ່ນອນເຮົາບໍ່ສາມາດແກ້ທຸກບັນຫາ ແຕ່ວ່າຢ່າງໜ້ອຍໃນຂະແໜງການເລື່ອງແຮງງານ ເລື່ອງຈ້າງງານ ເລື່ອງເຮັດໃຫ້ອົງກອນມີສັກກະຍະພາບທີ່ໄດ້ທີມງານທີ່ດີຂຶ້ນ ອັນນັ້ນຫັ້ນແມ່ນສິ່ງທີ່ພວກເຮົາຢູ່ນຳເຮົາຕະຫຼອດ ແລະທ້າທາຍກໍຄືເຮົາຊິສື່ສານພາຍໃນນີ້ນະກ່ອນນະ ທີມງານເຮົາຕ້ອງຮູ້ກ່ອນວ່າເຮົາຢາກເຮັດຫຍັງ ໂຕນັ້ນ. ໃນບໍ່ສະເພາະແຕ່ 108 ເນາະ ອ້າຍແກ້ວຍັງມີບໍລິສັດຍ່ອຍໆ ມີ business unit ຫຼາຍໆຫົວໜ່ວຍທີ່ວ່າຢູ່ພາຍໃຕ້ການບໍລິຫານຂອງອ້າຍແກ້ວ ປັດຈຸບັນມີຈັກຄົນ? ທັງໝົດໜ້າຈະ 35 ປະມານ 35 ຖືວ່າຫຼາຍສົມຄວນເລີຍເນາະ. ຄັນຊັ້ນຄວາມທ້າທາຍຄືການສື່ສານ ເພື່ອເຮັດ ອ້າຍແກ້ວມີກົນລະຍຸດແນວໃດໃນການສື່ສານວິໄສທັດໃຫ້ແກ່ພະນັກງານທີມງານຂອງອ້າຍແກ້ວ ໃຫ້ເຂົາເຈົ້າເຂົ້າໃຈໃນທາງດຽວກັນວ່າເຮົາກຳລັງລົງເຮືອລຳດຽວກັນ? ຂອງອ້າຍແມ່ນເຮົາ ເນື່ອງຈາກເຮົາເປັນອົງກອນກະບໍ່ໃຫຍ່ດອກ 35 ອ້າຍວ່າຍັງພໍໄປໄດ້ ແລ້ວເຮົາສື່ສານ ມັນເປັນສະພາບທີ່ມັນປ່ຽນໄວເນາະ ແລ້ວການທີ່ວ່າເຮົາສ້າງທີມງານໃຫ້ໄປນຳກັນໄດ້ຫັ້ນສຳຄັນ ເພາະສະນັ້ນການສື່ສານໃກ້ຊິດຫັ້ນສຳຄັນຫຼາຍ ໂດຍສະເພາະເມື່ອເຮົາຜ່ານເຂດອັນ 10 ປີມາແລ້ວຫັ້ນນະ ທີມງານທີ່ຢູ່ມັນກະເລີ່ມມີຊ່ອງວ່າງລະຫວ່າງໄວ ມັນກະເລີ່ມມີຫຼາຍກຸ່ມຄົນທີ່ເຂົ້າມາ ຜູ້ທີ່ຢູ່ມາດົນສຸດກໍແມ່ນຕັ້ງແຕ່ຕັ້ງບໍລິສັດ ຜູ້ມາໃໝ່ກໍອາດຈະຫາກໍ 2-3 ເດືອນ ແລ້ວເຮັດຈັ່ງໃດຊິໃຫ້ຈັ່ງຊີ້ນີ້ນະ ທີມງານໄປນຳກັນໄດ້. ເພາະສະນັ້ນ ຜູ້ບໍລິຫານລະດັບກາງຂອງເຮົາທີ່ເຮົາລົມກັນໃກ້ຊິດນີ້ສຳຄັນ. ເຮົາກໍເລີຍຕ້ອງມີກົນໄກການສື່ສານພາຍໃນອົງກອນ ເປັນຕົ້ນເຮົາມີການປະຊຸມກັນທຸກ 3 ເດືອນເນາະ ປະຊຸມໃຫຍ່ເບິດບໍລິສັດ ທີ່ວ່າເປີດໂອກາດໃຫ້ທຸກຄົນໄດ້ສໍ້ໄດ້ຖາມ ເຮັດໃຫ້ການອອກແບບຫັ້ນແຫຼະ ອອກແບບການສື່ສານໃນອົງກອນທີ່ບໍ່ໃຫ້ມີຂັ້ນຕອນຫຼາຍໂພດ ຫຼືວ່າຜູ້ທີ່ມາເຂົ້າໃໝ່ຢາກຖາມຫຍັງເຮົາແລ້ວບໍ່ໄດ້ຖາມ ຍ້ອນວ່າມີຫົວໜ້າພະແນກ ຫົວໜ້າຝ່າຍ ອັນນັ້ນເຮົາບໍ່ໃຫ້ເກີດເນາະ. ຄັນບໍ່ຊັດບໍ່ເຈນແທ້ກໍສາມາດຖາມ ແລ້ວເຮົາກໍສື່ສານ ແລະອ້າຍຄືວ່າມີຫຼາຍ BU ເພາະສະນັ້ນເວລາເຮົາເຂົ້າໄປລົມນຳແຕ່ລະ BU ເຂົາເຈົ້າກໍຊິມີເປົ້າໝາຍຂອງເຂົາທີ່ຊັດເຈນ ແລະເປົ້າໝາຍຂອງແຕ່ລະ BU ມັນກໍຕ້ອງມາເກື້ອໜູນໃຫ້ເປົ້າໝາຍລວມຂອງໂຕ 108 ອົງກອນໂດຍລວມຫັ້ນໄປຕໍ່ນຳກັນໄດ້ ແລະໃຫ້ເຂົາເຈົ້າມີການສື່ສານຮ່ວມກັນທີ່ດີ ເປີດຊ່ອງທາງຫຼາຍຂຶ້ນ. ອັນນີ້ອ້າຍກໍມາປັບຫວ່າງມໍ່ໆນີ້ແຫຼະ. ໝາຍຄວາມວ່າມີພື້ນທີ່ໃຫ້ເຂົາເຈົ້າໄດ້ສື່ສານ ມີຫຼາຍຊ່ອງທາງ ສື່ສານ ແລກປ່ຽນຂໍ້ມູນ ສິ່ງທີ່ຂ້ອຍເຮັດກັບເຈົ້າເຮັດ ພວກເຮົາມີຄຳຂວັນດອກ ພວກເຮົາກໍພະຍາຍາມໃຫ້ມັນມີ synergy ກັນເນາະ ເລື່ອງຂອງແຕ່ລະທີມ ແຕ່ລະຫຍັງເຮັດ ເຈົ້າເຮັດກັບຂ້ອຍເຮັດ ລະໂດຍທີ່ BU ເຈົ້າ BU ຂ້ອຍມາເຮັດວຽກຮ່ວມກັນ ລະມັນເຮັດໃຫ້ເກີດຄວາມ ມີເອກະລັກຂອງບໍລິການເຮົາຈັ່ງໃດ ຄວາມແຕກຕ່າງຂອງເຮົາຈັ່ງໃດຊີ້ນະ. ໂດຍ ເມື່ອກີ້ອ້າຍແກ້ວເວົ້າເລື່ອງອັນຫຍັງ core value ເນາະ ໂຕນັ້ນ ສຳລັບ 108 ຫຼືວ່າອັນຫົວໜ່ວຍທຸລະກິດຂອງອ້າຍແກ້ວ core value ສຳລັບອ້າຍແກ້ວເພື່ອຂັບເຄື່ອນອົງກອນໃຫ້ໄປໃນທິດທາງ ໄປຕາມວິໄສທັດຂອງອ້າຍແກ້ວ ມີຫຍັງແດ່? ກະເຊັ່ນດຽວກັນ ເຮົາເປັນອົງກອນທີ່ຍັງນ້ອຍຫຼາຍ ແຕ່ວ່າ ແລ້ວເຮົາກໍພະຍາຍາມສື່ສານຜ່ານວຽກເຮົາ ເຮົາຄ່ອນຂ້າງຈະຢູ່ນຳຄວາມເປັນຈິງຫຼາຍ practical ກັບບັນຫາຂອງລູກຄ້າ ລູກຄ້າໜ້າຈະ ເພາະວ່າວຽກເຮົາແມ່ນວຽກເຮົາຊ່ອຍໃຫ້ລູກຄ້າບັນຫາໜ້ອຍລົງ ແລະໃຫ້ລູກຄ້າມີຄວາມຊັດເຈນໃນວຽກງານບຸກຄະລາກອນ ເພາະສະນັ້ນໂຕນັ້ນຫັ້ນແມ່ນເຮົາຕ້ອງເຂົ້າໃຈໃນການປ່ຽນແປງຍືດຫຍຸ່ນ ແລ້ວກະເປັນຕ້ອງສາມາດປັບປ່ຽນໄປໄດ້ ປັບປ່ຽນໄປຕາມອັນສະພາບການປ່ຽນແປງໃໝ່ ແລະອັນກະເລື່ອງຕໍ່ມາກະແມ່ນເລື່ອງຂອງທັກສະຂອງແຕ່ລະທີມງານ ທີ່ວ່າເຂົາເຈົ້າເອງກະຕ້ອງໄດ້ເຂົ້າໃຈ ມັນກະອາດຈະບໍ່ສະທ້ອນຈິງຈັງໄປກັບວ່າ core value ຫຼັກໄປແບບໃດ ແຕ່ວ່າລູກຄ້າແນ່ນອນເຮົາຕ້ອງເຂົ້າໃຈຢູ່ໃຫ້ມັນທັນກັບສະພາບຂອງລູກຄ້າ. ສອງມາກະແມ່ນວ່າ ເວລາອ້າຍເວົ້າລູກຄ້ານີ້ ຂອງ 108 ນີ້ ມັນມີທັງກຸ່ມທີ່ເປັນບໍລິສັດທີ່ຈ້າງງານ ແລ້ວກະຜູ້ທີ່ເປັນ user ຂອງເຮົາທີ່ວ່າເຂົາເຈົ້າມາຊອກວຽກ. ເຮັດຈັ່ງໃດເຮົາຊິ ເຮົາຍາມໃດກໍຕາມທີ່ສິ່ງທີ່ເຮົາເຮັດມັນເລີ່ມບໍ່ໄປໃນແນວທາງດຽວກັນກັບສອງກຸ່ມນີ້ ລະແມ່ນເຮົາອາດຈະກຳລັງສູນເສຍຄວາມສາມາດໃນການຕອບສະໜອງໃຫ້ເຂົາເຈົ້າ. ເພາະສະນັ້ນໂຕນີ້ກໍມີສ່ວນສຳຄັນ ແລ້ວກະຕ້ອງຮຽນຮູ້ຕະຫຼອດຫັ້ນແຫຼະ. ໂຕເມື່ອກີ້ນີ້ທີ່ເວົ້າເລື່ອງການປ່ຽນແປງໄວນະ ກໍຄືທີມງານບໍລິສັດເຮົາຕ້ອງເປັນ ເຮັດຈັ່ງໃດເຮົາຊິປູກຝັງພຶດຕິກຳນິໄສທີ່ວ່າຮຽນຮູ້ໃຫ້ມັນສະໝ່ຳສະເໝີ ເພາະວ່າໂລກມັນໄປບັກໄວໆຫັ້ນນະ ເຮົາຊິອາໄສວ່າຈົບຫຍັງມາລະໃຊ້ໄດ້ 8 ປີນີ້ກໍຍັງຍາກລະ. ເວົ້າເລື່ອງປັດຈຸບັນເນາະ ນະ ປັດຈຸບັນ ສະຖານະການປັດຈຸບັນ ແລ້ວບັດນີ້ເປົ້າໝາຍ ສະຖານະການ ອ້າຍແກ້ວວາງເປົ້າໝາຍໃນອະນາຄົດຂ້າງໜ້າ ຫຼືວ່າ 5 ປີ 10 ປີຂ້າງໜ້າ ໃຫ້ກັບອົງກອນທີ່ອ້າຍແກ້ວກຳລັງບໍລິຫານຢູ່ໄວ້ແນວໃດ? ຄ້າຍໆກັບຕອນເຮົາເລີ່ມໃໝ່ໆ ເຮົາເປັນຄືເມັດຊາຍ ຄືກ້ອນຫີນໄຫຼມານຳນ້ຳເນາະ ສ່ວນເຮົາຮອດ 20 ປີ ເຮົາຄິດວ່າເຮົາຢາກຈຶ້ງໄດ້ ເຮົາຢາກມີບ່ອນທີ່ວ່າເປັນ ມີຮູບຊົງຂອງຕົວເອງທີ່ຊັດເຈນ. ພາບທີ່ເຮົາຢາກເຫັນກໍຄືເຮົາຍັງຢາກຢູ່ວຽກແຮງງານ, ວຽກບຸກຄະລາກອນ, ຊັບພະຍາກອນມະນຸດ. ເຮົາຄືຊິຍັງຢາກຢູ່ຈັ່ງຊີ້ ເພາະວ່າອ້າຍມັກຫຼາຍກັບເລື່ອງບຸກຄົນ, ເລື່ອງ ຕັ້ງແຕ່ມາຄິດຄືນສະໄໝອ້າຍຮຽນປະລິນຍາຕີກໍຮຽນອັນນີ້ແຫຼະ, ແຕ່ວ່າລະຫວ່າງທາງເຮົາໄປເຮັດອັນນັ້ນອັນນີ້ຢູ່, ແຕ່ວ່າສຸດທ້າຍເຮົາກໍວົນວຽນກັບມານີ້. ແລ້ວເຮົາຄິດວ່າ ອັນ ໃນກົນໄກເສດຖະກິດທີ່ຂັບເຄື່ອນນີ້ນະ ສຸດທ້າຍມັນຢູ່ນຳຄົນ. ເພາະວ່າເຮົາໄປເບິ່ງທິດສະດີເສດຖະສາດຫຍັງກໍແລ້ວແຕ່ວ່າບຸກຄະລາກອນມັນສຳຄັນຫຼາຍ. ອັນນັ້ນແມ່ນເວົ້າເລື່ອງລະດັບຊາດ, ລະດັບ GDP ແຕ່ວ່າຄັນເຮົາກັບມາໃນອົງກອນຂອງເຮົາ ຫຼືວ່າອົງກອນລູກຄ້າ ເຮັດຈັ່ງໃດເຮົາໃຫ້ລູກຄ້າມີບຸກຄະລາກອນທີ່ເຂົາເຈົ້າຄວນຄ່າທີ່ຈະມີເພື່ອໃຫ້ອົງກອນເຂົາເຈົ້າເຕີບໂຕ. ລະຄັນອົງກອນເຂົາເຈົ້າເຕີບໂຕ ກໍຄືວຽກເຮັດງານທຳກໍຫຼາຍ ແລ້ວກໍບ້ານເມືອງເຮົາກໍໜ້າຈະເສດຖະກິດກໍຊິດີຂຶ້ນ. ເລື່ອງຄົນທຸກຍາກນີ້ກໍຊິຄ່ອຍໆຫຼຸດໄປບໍ. ແລະອີກດ້ານໜຶ່ງຂອງໂຟກັສຂອງເຮົາເລີຍ ກໍຄືເຮົາກໍຕ້ອງບໍ່ລືມກຸ່ມຄົນຊອກວຽກ. ເຮັດຈັ່ງໃດໃຫ້ເຂົາເຈົ້າຮູ້ສຶກວ່າເຮົາຍັງເປັນບ່ອນທີ່ເຂົາເຈົ້າຫຼຽວມາຍາມໃດລະມັນຍັງເປັນແສງຫິ້ງຫ້ອຍນ້ອຍໆ ກໍຢ່າວ່າມັນບໍ່ແມ່ນໝົດຫວັງປານນັ້ນ, ແຕ່ວ່າເຈົ້າຊິໄປຕໍ່ຈັ່ງໃດ ອັນນັ້ນແມ່ນເຮົາຄິດວ່າເຮົາຍັງຢາກຢູ່ໄປຈັ່ງຊັ້ນ. ສະແດງວ່າອ້າຍແກ້ວວາງໄວ້ໃນອະນາຄົດຂ້າງໜ້າ ອ້າຍແກ້ວກຳລັງຈະວາງຕົວເອງວ່າເປັນສະພານເພື່ອເຊື່ອມໂຍງລະຫວ່າງຜູ້ຈ້າງງານ ແລະກະຜູ້ກຳລັງຊອກຫາວຽກ ໃຫ້ເຂົາເຈົ້າໄດ້ມາເຈີກັນ. ມັນກະເຈີກັນຫັ້ນແຫຼະ ແຕ່ວ່າເຮົາຢາກບອກວ່າ ຄັນວ່າວັດເບິ່ງນີ້ ຄັນສົມມຸດວ່າມີຄົນຢູ່ສອງຝັ່ງ ແລ້ວມີແມ່ນ້ຳໄຫຼຜ່ານ ເຮົາເປັນຂົວຂັ້ນກາງເນາະ. ໂດຍ ແຕ່ວ່າຂົວໂຕນີ້ນີ້ ເຮົາກໍເປັນມາຕະຫຼອດ ແຕ່ວ່າຢ່າສູ່ລືມວ່າຂົວໂຕນີ້ນະ ກໍຕ້ອງເປັນຂົວທີ່ໄດນາມິກ ເປັນເຄື່ອນໄປໄດ້ຄືກັນ. ເວລາມັນປ່ຽນໄປແລ້ວ ສົມມຸດວ່ານາຍຈ້າງຢູ່ນຳເຮົາ ເລີ່ມຈາກຈີເນໂມ ແລ້ວບັດເວລານ້ຳມັນໄຫຼມາຮອດແຖວຫາດດອນຈັນແລ້ວຫັ້ນນະ ບໍ່ແມ່ນເຮົາຍັງ ເຮົາຫັ້ນນະ ຜູ້ເຊິ່ງເປັນຂົວນີ້ນະ ຍັງຊິຢູ່ຈີເນໂມຢູ່ ອັນນັ້ນຫັ້ນ ແມ່ນເຮົາກຳລັງຊິຫຼຸດ. ເພາະສະນັ້ນສິ່ງທີ່ເຮົາເປັນ ເຮົາຕ້ອງສາມາດສະທ້ອນ ແລ້ວກໍສາມາດສື່ສານກັບສອງຝັ່ງໃຫ້ມັນໄດ້ຕະຫຼອດ. ຄັນຊັ້ນ ອ້າຍແກ້ວມີຫຍັງຢາກຝາກ ຢາກແນະນຳຕື່ມສຳລັບຜູ້ທີ່ວ່າຢູ່ໃນບົດບາດການເປັນຜູ້ນຳພາ ແລະກະບົດບາດໃນການນັກເປັນຜູ້ບໍລິຫານຈັດການ ສິ່ງໃດທີ່ວ່າອ້າຍແກ້ວຢາກບອກ? ເພາະວ່າອ້າຍແກ້ວກຳລັງເວົ້າໃນເລື່ອງການເດີນທາງໃນການເປັນຜູ້ນຳ ການນຳພາ. ກະ ກໍຕ້ອງເບິ່ງເນາະວ່າ audience ຜູ້ຊົມເຮົາຢູ່ກຸ່ມໃດ. ກໍຄືຊິບໍ່ບັງອາດໄປແນະນຳໃຜດອກ ແຕ່ວ່າຄັນຜູ້ທີ່ເບິ່ງ ຫຼືວ່າຕິດຕາມເຮົາຢູ່ໃນຕຳແໜ່ງງານໃດໜຶ່ງ ຊຶ່ງບໍ່ຈຳເປັນຕ້ອງແມ່ນອຳນວຍການ ບໍ່ຈຳເປັນຕ້ອງແມ່ນນັກທຸລະກິດ ຄິດວ່າເລື່ອງພາວະຜູ້ນຳມັນດີທີ່ຈະຮຽນຮູ້ ຄວນຈະມີໂອກາດແລກປ່ຽນເຊັ່ນດຽວກັນ. ອ້າຍກໍຊິໄດ້ຕິດຕາມລາຍການວັດຕໍ່ ເພື່ອຊິໄດ້ຟັງຜູ້ອື່ນໆເນາະ ໂດຍ ວ່າເຂົາເຈົ້າມີວິທີສະໄຕກັນແບບໃດ. ຄັນວ່າຂອງອ້າຍ ຄັນຊິວ່າແບ່ງປັນກັນ ກໍແມ່ນວ່າໃນສະພາບເສດຖະກິດ ແລ້ວກໍສັງຄົມ ທັງໂລກ ທັງພູມິພາກ ທັງປະເທດເຮົາທີ່ມັນເຄື່ອນໄຫວ ມັນໄກວແຮງຫຼາຍນີ້ນະ ພວກເຮົາກໍຕ້ອງນິ່ງຫັ້ນແຫຼະ ສະຕິເຮົາກໍຕ້ອງດີ ແລ້ວກໍເບິ່ງວ່າ ຖອດຖອນບົດຮຽນນີ້ແຫຼະ ວ່າຕັ້ງແຕ່ໂຄວິດມາ ມັນເຮັດໃຫ້ເຮົາ ຂະໜາດເສດຖະກິດບ້ານເຮົາທີ່ມັນບໍ່ແມ່ນເສດຖະກິດໃຫຍ່ຫຼາຍນີ້ນະ ພວກເຮົາກໍຕ້ອງໄດ້ເບິ່ງທິດທາງລົມວ່າເສດຖະກິດໂດຍລວມມັນຊິໄປທາງໃດ ແລະ ເຮົາເອງຕ້ອງສາມາດປັບໂຕໄດ້ໃນນາມອົງກອນ. ບັດນີ້ໃນນາມອົງກອນປັບໄດ້ ຫຼືວ່າໃນນາມຄອບຄົວກໍແລ້ວແຕ່ ພາວະຜູ້ນຳໃນຄອບຄົວເຮົາກໍເຊັ່ນດຽວກັນ ການໃຊ້ຈ່າຍ ການຟຸມເຟືອຍ ການຫຍັງ ມັນກໍຕ້ອງເບິ່ງໄປນຳກັນເບິດ. ວິຖີຊີວິດເຮົາຊິໄປຈັ່ງໃດ ແລະ ໂຕຕົນເຮົາຕ້ອງຈະແຈ້ງຫັ້ນນະ. ອ້າຍຢາກບອກວ່າແມ້ກະທັ່ງການນຳພາໃນຄອບຄົວ ຫຼືວ່າການນຳພາໃນບໍລິສັດ ອົງກອນ ແລ້ວນຳພາລະດັບພະແນກກໍແລ້ວແຕ່ ຄືວັດກໍອາດຈະຕໍ່ໄປກໍມີລູກທີມ ມີຫຍັງກໍຕ້ອງໄດ້ເບິ່ງວ່າຊັດເຈນວ່າ ເຮົາໃນຖານະທີ່ເປັນສ່ວນໜຶ່ງຂອງກົນໄກທີ່ໃຫຍ່ກວ່າເຮົາຄືກັນ 108 Job ກໍຕ້ອງແມ່ນສ່ວນໜຶ່ງຂອງກົນໄກທີ່ໃຫຍ່ກວ່າເຮົາ ແລ້ວກໍມີຜູ້ທີ່ເຮົາໃຫ້ການບໍລິການຢູ່. ຜູ້ນຳນີ້ກໍຄິດວ່າຕ້ອງເຂົ້າໃຈພາບໃຫຍ່ ຕ້ອງຮູ້ວ່າເຮົາຢູ່ໃສ ແລະ ເຮົານີ້ເປັນສ່ວນໃດ ແລະ ເຮົາໄປນຳທິດທາງຖືກບໍ່. ຢ່າງໜ້ອຍເຈົ້າຢ່າສູ່ຫຼົງທາງ ນ້ຳມັນໄຫຼແຕ່ຊ້າຍຫາຂວາ ເຈົ້າບໍ່ແມ່ນເຈົ້າແລ່ນຂຶ້ນເໜືອຊີ້ນະ. ເພາະສະນັ້ນ ອັນນັ້ນ ອັນສອງມາແມ່ນເລື່ອງເມື່ອໂຕເອງຮູ້ແລ້ວ ອັນນີ້ກໍຄິດວ່າການສື່ສານສຳຄັນຢ່າງມະຫັນໃນຍຸກນີ້ ເພາະວ່າແລ້ວແຕ່ເນາະຜູ້ເບິ່ງວ່າໄວສ່ຳໃດ ແຕ່ວ່າຄືສຳລັບອ້າຍກັບພະນັກງານຄືສ່ຳເຈມນີ້ນະ ໄວມັນກໍເລີ່ມມີການສື່ສານທີ່ວ່າເຂົ້າໃຈກັນໄດ້ຂະໜາດໃດນະ ແຮ່ງຕ້ອງໄດ້ເວົ້າແລ້ວເວົ້າອີກນະ ຫຼືວ່າເຮົາຕ້ອງມີການກວດສອບວ່າການສື່ສານທີ່ໄປແລ້ວນີ້ນະ ມັນເກີດຂຶ້ນຕາມທີ່ຕ່າງຝ່າຍຕ່າງເຂົ້າໃຈກັນບໍ່. ອ້າຍກໍເລີຍວ່າໂຕເລື່ອງສື່ສານ ແລ້ວກໍເລື່ອງ ເມື່ອກີ້ເຮົາເວົ້າເລື່ອງພາບໃຫຍ່ ແລະ ພາບນ້ອຍນີ້ແມ່ນກໍຕ້ອງໄດ້ເຂົ້າໃຈເຖິງ ເຫັນໃຈ ເຂົ້າໃຈເຊິ່ງກັນ ແຕ່ວ່າໃນຂະນະດຽວກັນຕ້ອງມີເປົ້າໝາຍທີ່ໃຫ້ມັນແມ່ນຢຳວ່າໄປນຳກັນໄດ້ຈັ່ງໃດ ແລ້ວກໍຣີວິວນຳກັນເລື້ອຍໆ ເພາະວ່າດ້ວຍຄວາມທີ່ມັນປ່ຽນໄປ ເປົ້າທີ່ເຮົາຕັ້ງນຳກັນຫວ່າງປີກາຍນີ້ ປີນີ້ມັນອາດຈະປ່ຽນ ແລ້ວບໍ່ແມ່ນເຮົາຮູ້ຄົນດຽວວ່າມັນປ່ຽນ ທີມບໍ່ຮູ້ນຳກະຈາວ. ເພາະສະນັ້ນມັນຕ້ອງຮັກແພງກັນຫຼາຍຂຶ້ນ ໂດຍສະເພາະໂລກຍຸກນີ້ທີ່ຄົນເຮົາມັກລຶ້ງກັບໂຊຊຽວມີເດຍ ຫຼືວ່າໃຊ້ແຊັດນັ້ນນີ້ຫັ້ນນະ ທັງໆທີ່ນັ່ງນຳກັນລົມກັນໄດ້ງ່າຍກວ່າ ກໍຢ່າສູ່ລືມຫັ້ນນະ. ບໍ່ໄດ້ປະຕິເສດວ່າທຸກຢ່າງ ອີເມວຟັງຊັນມັນມີ ແຊັດກໍມີ ທຸກຢ່າງມີຟັງຊັນ ແຕ່ວ່າເມື່ອມັນມາຮອດຈຸດສຳຄັນແທ້ໆ ອັນທີ່ຕ້ອງໄດ້ລົມກັນກໍຄືຄວນລົມກັນເຊິ່ງໜ້າ. ທີ່ຈິງຕັ້ງໃຈວ່າຊິເອົາຄຳຖາມຕົວເອງເປັນຄຳຖາມສຸດທ້າຍແຫຼະ ແຕ່ໄດ້ຟັງອ້າຍແກ້ວເວົ້າມາກໍເລີຍມີຄຳຖາມໜຶ່ງຢາກຖາມຕື່ມອີກຊັ້ນດອກ. ເວົ້າເລື່ອງການສື່ສານເນາະ ໂດຍສະເພາະໃນໂລກຍຸກນີ້ທີ່ວ່າມັນປ່ຽນແປງ ເຂົາເອີ້ນວ່າໂລກຍຸກວູກາເນາະ. ອ້າຍແກ້ວໄດ້ເຮັດວຽກກັບຄົນຫຼາຍໆເຈເນເຣຊັນ ຫຼາຍໆຮູບແບບເນາະ ການສື່ສານ ເຕັກນິກການສື່ສານ ຂະບວນການສື່ສານລະຫວ່າງຄົນຫຼາຍໆເຈນນີ້ມັນ ຄຳຖາມດີຫັ້ນແຫຼະ ແລະ ອ້າຍກໍກຳລັງສົນໃຈຫົວຂໍ້ນີ້ຢູ່ ແຕ່ວ່າບໍ່ມີຄຳຕອບຊັດເຈນດອກ. ອ້າຍຄິດວ່າຕ້ອງເປີດ ເຮັດຈັ່ງໃດເຮົາຊິເປີດໂຕເອງເຂົ້າໄປຫາ ອ້າຍກໍກຳລັງເຈີຄວາມທ້າທາຍແບບນີ້ຄືກັນວ່າ ເຮັດຈັ່ງໃດເຮົາຊິ ເຮົາຄິດວ່າເຮົາສື່ສານປົກກະຕິໃນໄວເຮົາກັບພະນັກງານທີ່ຫ່າງເຮົາບໍ່ເກີນ 10 ປີ ສົມມຸດ ເຮົາອາດຈະຍັງລົມກັນກໍຄືເຂົ້າໃຈຢູ່ ແຕ່ວ່າຜູ້ຫ່າງເຮົາຫຼາຍໂພດ ມັນມີສອງ ມັນມີຄວາມຫ່າງທີ່ແຕກຕ່າງກັນ ຫ່າງດ້ວຍໜ້າທີ່ຕຳແໜ່ງກໍມີ ເຮັດໃຫ້ເຂົາບໍ່ກ້າ ຫຼືວ່າເຮົາເອງກໍດ້ວຍໜ້າທີ່ຕຳແໜ່ງຫັ້ນນະ ໂອກາດທີ່ເຮົາຊິລົມນຳເຂົາໂດຍກົງກໍໜ້ອຍ. ອັນທີສອງແມ່ນຫ່າງດ້ວຍກອບສັງຄົມທີ່ເຮົາໃຫຍ່ມາຕ່າງກັນຫຼາຍ ຄືໄວເຮົາກັບປະເພດຈັກລົບໄປ 25 ນີ້ນະ ລົບ 20 ລົບ 25 ນີ້ແມ່ນເຂົາເຈົ້າເຕີບໃຫຍ່ຂຶ້ນມາໃນອີກຍຸກໜຶ່ງໄປລະ. ເພາະສະນັ້ນເວລາເຮົາສື່ສານນີ້ກໍເລີຍວ່າບໍ່ງ່າຍປານໃດ ແລ້ວກໍອາດຈະຕ້ອງໄດ້ໃຊ້ validation ຫຼາຍ validate ໝາຍເຖິງຢືນຢັນກັນຄືນຫຼາຍໆຮອບດູວ່າມັນແມ່ນບໍ່ ຕ້ອງໄດ້ຄອນເຟີມອີກ ຄັ້ງ ຄອນເຟີມແມ່ນບໍ່. ແຕ່ວ່າເລື່ອງຂອງອັນໜຶ່ງແມ່ນ ໂດຍສ່ວນຕົວຄືວ່າເຮົາຍອມຮັບເຄົາລົບ ໃນແຕ່ລະລຸ້ນ ທຸກລຸ້ນໃຫຍ່ຂຶ້ນມາເພື່ອຢາກເຮັດໃຫ້ດີທີ່ສຸດໃນສິ່ງທີ່ເຂົາໃຫຍ່ໃນລຸ້ນນັ້ນ. ລຸ້ນພວກອ້າຍ ພວກອ້າຍກໍຕ້ອງດີ້ນຮົນເພື່ອ ແຕ່ວ່າຄັນເຮົາເບິ່ງພາບລວມແລ້ວຫັ້ນ ຄິດວ່າລຸ້ນສະໄໝນີ້ກໍດີ້ນຮົນຫຼາຍກວ່າຢູ່. ເຂົ້າໃຈໂຕນີ້ຫັ້ນ ແຕ່ວ່າເຮັດຈັ່ງໃດລະເຮົາຊິຊ່ວຍກັນເພື່ອເຮັດໃຫ້ພາລະກິດ ແລ້ວກໍທັງຂອງອົງກອນ ແລ້ວກໍເປົ້າໝາຍສ່ວນບຸກຄົນຂອງພະນັກງານເຮົາເອງ. ອັນນີ້ນີ້ການສື່ສານໃນສັງຄົມບ້ານເຮົາ ອ້າຍຄິດວ່າມັນຕ້ອງເຂົ້າໃຈໄປຮອດພຸ້ນ ບໍ່ແມ່ນວ່າເລື່ອງສ່ວນຕົວຂ້ອຍບໍ່ກ່ຽວ ເຮັດວຽກໃຫ້ຂ້ອຍແລ້ວ ມັນກໍ ສຸດທ້າຍອ້າຍວ່າມັນກະທົບຫັ້ນນະ. ແມ່ນ ເພາະສະນັ້ນມັນກໍຕ້ອງໄດ້ເຂົ້າໃຈນຳກັນ. ມັນຕ້ອງສ້າງຄວາມເຂົ້າໃຈລະຫວ່າງຜູ້ສື່ສານ ຄືເຮົາກັບຜູ້ຮັບສານ ເພາະວ່າ ທຸກຄົນເຮັດວຽກຄືວັນແຫຼະ ມື້ໜຶ່ງໃຊ້ເວລາໜຶ່ງສ່ວນສາມຢູ່ຫ້ອງການພຸ້ນໃດ໋. ແມ່ນ ແລ້ວບັດນີ້ອີກໜຶ່ງສ່ວນສາມເຮົາກໍນອນ ຫຼັບນອນພັກຜ່ອນ ທີ່ເຫຼືອກໍຍັງມີພາລະກິດອື່ນໆ ເພາະສະນັ້ນມັນບໍ່ໜ້ອຍຫັ້ນນະ. ແລ້ວບັດນີ້ຄັນຢູ່ຫ້ອງການ ຄັນເຮົາບໍ່ສາມາດສ້າງສິ່ງແວດລ້ອມທີ່ເຮົາຢູ່ນຳກັນໄດ້ ໂດຍທີ່ຢູ່ນຳກັນແບບບໍ່ແມ່ນຢູ່ໄປວັນໆມື້ໆ ແຕ່ວ່າເຮັດຈັ່ງໃດມີເປົ້າໝາຍອົງກອນທີ່ຕ້ອງເຕີບໃຫຍ່ໄປນຳກັນ. ຄັນຟັງຢູ່ນີ້ ຄັນຜູ້ໃດທີ່ເປັນພະນັກງານ ແລ້ວຮູ້ສຶກວ່າອົງກອນບໍ່ມີເປົ້າໝາຍ ຫົວໜ້າຄືບໍ່ລົມຫຍັງນີ້ ອາດຈະລອງຊວນເພິ່ນລົມກໍໄດ້ ລອງຖາມເພິ່ນກໍໄດ້. ບາງເທື່ອເພິ່ນກໍຄືບໍ່ພໍຊິມາລົມຊ້ຳບໍ ຈັ່ງຊີ້ກໍມີ. ເພາະສະນັ້ນຫັ້ນ ອ້າຍວ່າຜູ້ຟັງເຮົາບາງເທື່ອກໍຊິມີນ້ອງໆເນາະ. ແມ່ນ ກໍອ້າຍຄິດວ່າກໍເປັນໂອກາດດີທີ່ວ່າເຮັດລາຍການແບບນີ້. ໂອເຄເນາະ. ວ້າວ ມາຮອດນີ້ເວລາກໍ ພໍດີເນາະ ພໍດີເນາະ ອ້າຍແກ້ວເນາະ. ກໍຂອບໃຈອ້າຍແກ້ວທີ່ວ່າ ເຈົ້າ ສະຫຼະເວລາທີ່ມາເຂົ້າຮ່ວມ ເຈົ້າ ລາຍການ ບໍ່ແມ່ນລາຍການຊະ ເປັນການສົນທະນາ ແລກປ່ຽນປະສົບການ. ເຊິ່ງຮອບນີ້ເປັນ EP ທຳອິດ ປະຖົມມະເລີກເນາະ ຮອບປະຖົມມະເລີກ. ໂອເຄ ຫວັງວ່າໄດ້ເຈີກັນກັບອ້າຍແກ້ວອີກເນາະ ເພາະວ່າ ເຈົ້າ ອັນນີ້ຍັງເປັນພຽງຄຳຖາມສ່ວນໜຶ່ງ ບາງສ່ວນເນາະ. ເຈົ້າ ຍັງອີກຫຼາຍໆຄຳຖາມ ຍັງພາບມຸມກວ້າງ ໂດຍສະເພາະອ້າຍແກ້ວຄຸກຄີຢູ່ໃນວົງການຕະຫຼາດແຮງງານບ້ານເຮົາຍັງມີ ເຊິ່ງຕະຫຼາດແຮງງານບ້ານເຮົາຊ່ວງນີ້ ກໍຄືຫຼາຍໆຄົນເຫັນແລ້ວເນາະ ມັນມີຄວາມທ້າທາຍຫຼາຍ ເຈົ້າ ເນາະ. ດຽວເຮົາຢາກກັບມາລົມກັນຈຸດນີ້ຕື່ມ. ຂໍຂອບໃຈອ້າຍແກ້ວອີກຄັ້ງນະ. ເຈົ້າ ໂອເຄ ໂອເຄ ເຈີກັນໂອກາດໜ້າ. ຂອບໃຈ ຂອບໃຈ. ໂດຍ.